ມື້ນີ້ເຮົາກໍມາເຮັດເຂົ້າມັນໄກ່ໃຫ້ FC ກິນເນາະ ເຮັດແຊບໆ. ໃສ່ເຂົ້າມັນໄກ່. ໃສ່ໝາກໄຂ່ຫຳ ໝາກໄຂ່ຫຳຜູ້ບ່າວເນຍ. ຂົ້ວເຂົ້າມັນໄກ່ ໃສ່ເກືອ ແຊບ. ມາເດີ ແຊບຂະໜາດ. ມາເດີ ກິນເຂົ້າມັນໄກ່.